ການເດີນທາງຂອງໜຸ່ມໆ ຖືວ່າເດີນທາງໄດ້ມັກໃຈຫຼາຍ. ຂໍສະແດງຄວາມດີໃຈກັບໜຸ່ມໆທັງຫ້າຄົນ Top 5 ເຮັດໄດ້ດີ ແລະ ຊົງພະລັງຫຼາຍ. ແຕ່ວ່າຕອນນີ້ The show must go on ເຮົາຈະໄປທີ່ Top 3. ຂ້າພະເຈົ້າຢາກບອກວ່າ ຂ້າພະເຈົ້າຈະບໍ່ໄດ້ລຽງຕາມລຳດັບຄະແນນ. ແຕ່ນີ້ຄື Top 3 ທີ່ພວກເຮົາໄດ້ກຽມຮຽບຮ້ອຍແລ້ວຢູ່ໃນມືຂ້າພະເຈົ້າ. ຂໍຕ້ອນຮັບທຸກທ່ານເຂົ້າສູ່ການປະກາດຜົນສາມຄົນສຸດທ້າຍ. ເລີ່ມຕົ້ນກັບຄົນທຳອິດ ໄດ້ແກ່ ໃຜດີ? ໃຜ? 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 ໄດ້ແກ່ ຈຳປາສັກ. ຂໍສະແດງຄວາມດີໃຈກັບຈຳປາສັກ. ໂອເຄ ຄົນທີສອງ ຄົນທີສອງ ໄດ້ແກ່ ຄົນທີສອງໄດ້ແກ່ໃຜ? ໄດ້ແກ່ ໄຊຍະບູລີ. ຂໍສະແດງຄວາມດີໃຈກັບໄຊຍະບູລີ. ໃນມືຂອງໄອຕ້າມີພຽງແຕ່ໜຶ່ງລາຍຊື່. ຂໍໃຫ້ໜຸ່ມໆທັງສາມຄົນໂຊກດີ. ແຕ່ວ່າພວກເຂົາໄດ້ນຳສະເໜີປະເທດຢ່າງແນ່ນອນ ທັງໝົດຫ້າຄົນ. ເອົາລະ ຕອນນີ້ຂໍສຽງຕົບມືດັງໆກັບສາມໜຸ່ມກ່ອນ ໃຫ້ກຳລັງໃຈພວກເຂົາເຈົ້າ. ຜູ້ທີສາມທີ່ມີໂອກາດໄດ້ໄປຕໍ່ໄດ້ແກ່ ໃຜ? ໃຜ? ອຸດົມໄຊ. ຂໍຂອບໃຈກັບທາງສະຫວັນນະເຂດ ແລະ ທາງ ໂດຍນະຄອນຫຼວງວຽງຈັນ ແລະ ນີ້ຄື Top 3 Finalist. ຢາກຮູ້ບັນຍາກາດດ້ານລຸ່ມ ມອນລີ ເປັນຈັ່ງໃດແດ່? ວ້າວ ຕື່ນເຕັ້ນແທນໜຸ່ມໆ ໃຈແບບສັ່ນເລີຍເມື່ອກີ້. ໂອ້ ແຕ່ກໍຂໍສະແດງຄວາມດີໃຈກັບ Top 3 ໃນມື້ນີ້ທີ່ໄດ້ຜ່ານເຂົ້າຮອບ. ນ້ອງໆ ເໝາະສົມອີ່ຫຼີເນາະ. ມື້ນີ້ເຮົາມາຢູ່ກັບ ມິສແກຣນລາວຄົນລ່າສຸດ ສົດໆ ຮ້ອນໆ ເລີຍເນາະ ກັບມິສແກຣນລາວ 2025 ນ້ອງລິນດາ ສິລິໂສພາ ພິມມະໄກສອນ ແລະ ອີກໜຶ່ງສາວຂາດບໍ່ໄດ້ກັບລູກສາວຄົນງາມ ໝີພູ ພິລັນຍາ ທິບພົງວົງ Reigning Miss Universe ລາວ 2024 ນັ້ນເອງ. ຢາກຖາມນ້ອງດ້າກ່ອນດີກວ່າເນາະວ່າ ຮູ້ສຶກຈັ່ງໃດຫຼັງຈາກທີ່ວ່າມື້ວານນີ້ເປັນເວທີທີ່ປະກາດຊື່ຂອງເຮົາວ່າເປັນຜູ້ຊະນະ? ບອກເລີຍວ່າດີໃຈ ແລະ ກໍຍັງບໍ່ຫາຍຕື່ນເຕັ້ນເທື່ອເນາະ. ເວລາເຫັນໜຸ່ມໆ ກໍຄິດເຫັນຕົວເອງຕອນຢູ່ເທິງເວທີ ແບບຕື່ນເຕັ້ນແທນໜຸ່ມໆ. ລິນດາກໍເລີຍແບບ ຕຳນານກໍຄືຕຳນານອະເນາະ. ຕື່ນເຕັ້ນ ຕື່ນເຕັ້ນ ຮູ້ສຶກດີໃຈ ແລ້ວກໍຕື່ນເຕັ້ນ. ຮູ້ແຕ່ວ່າຍັງບໍ່ເຊົາຫາຍຕື່ນເຕັ້ນເທື່ອ ສັ້ນ ໆ. ຕຳນານຄືກັນ ອັນນີ້ກໍຕຳນານ ໜຶ່ງ ສອງ ສາມ ແຕ່ວ່າຍັງບໍ່ຈົບ ຍັງບໍ່ປິດຕຳນານເນາະ. ເຮົາຢາກມາຖາມລູກສາວໝີພູຂອງເຮົານະວ່າ ຕັ້ງແຕ່ມື້ທຳອິດຮອບອອດິຊັນຈົນຮອດມື້ໄຟນໍ ໝີພູເຫັນການພັດທະນາຫຍັງແດ່ຂອງໜຸ່ມໆແດ່? ກະໝີພູກະຢູ່ຕັ້ງແຕ່ມື້ເລີ່ມຕົ້ນ ແລ້ວກໍຮູ້ສຶກວ່າການພັດທະນາຂອງໜຸ່ມໆກ້າວກະໂດດແຮງ ບໍ່ວ່າຈະເປັນເລື່ອງເພີຟໍແມນ ການເວົ້າ ຫຼືວ່າທີ່ສຳຄັນແມ່ນຫຸ່ນນີ້ແຫຼະ ທີ່ເຮົາເຫັນກ້າວກະໂດດແຮງ ແລະ 18 ຄົນ ໝີພູຄິດວ່າທຸກຄົນຄືເກັ່ງເບິດທຸກຄົນ ແຕ່ເສຍດາຍເຮົາມີແຕ່ມົງກຸດພຽງໜຶ່ງດຽວເນາະ ແລ້ວກະຕອນນີ້ເຮົາຢູ່ທັອບ 3 ສາມຄົນສຳລັບໝີພູກໍຄືຕົງໂພ. ແນ່ນອນເນາະ ທຸກຄົນຢ່າລືມໃຫ້ກຳລັງໃຈທາງໜຸ່ມໆທີ່ບໍ່ໄດ້ຜ່ານເຂົ້າຮອບ ເພາະວ່າເຂົາເຈົ້າເກັ່ງທີ່ສຸດ ເຂົາເຈົ້າເຕັມທີ່ທີ່ສຸດແລ້ວກັບໂຄງການກອງປະກວດຂອງພວກເຮົາ. ແຕ່ສຸດທ້າຍແລ້ວຢ່າລືມເຊຍທັອບ 3 ເພາະວ່າເຮົາຈະຍັງອີກໜຶ່ງຄຳຖາມສຳລັບທັອບ 3 ນັ້ນເອງ. ເຮົາສົ່ງຕໍ່ດ້ານເທິງເວທີກັນເລີຍ.